ຊ່ວງນີ້ກໍເປັນເດືອນ 5 ພາໄໝເນາະ, ເຮົາກໍຈະພາທຸກຄົນມາຫາໜໍ່ໄມ້ຢູ່ໃນປ່າເນາະ. ສຳລັບໜໍ່ໄມ້ອັນນີ້ກໍແມ່ນໜໍ່ໄມ້ບົງເນາະ, ເຮົາໄປພໍ້ໜໍ່ໄມ້ກຳລັງພົ້ນຂຶ້ນມາຈາກດິນເລີຍເນາະ. ເຮົາກໍກວາດເບິ່ງໃບໄມ້ເນາະ ທີ່ມັນຟູຂຶ້ນມາແລ້ວມີຄວາມຊຸ່ມ ກໍເຫັນໜໍ່ໄມ້ບົງ ໜໍ່ນາງດິນເນາະ. ເຫັນບໍ່ ຂາວຈົວເລີຍພີ່ນ້ອງ. ໜໍ່ໄມ້ຍາມນີ້ກໍແມ່ນ ໂອ້ ຖືວ່າພໍໄດ້ກິນເນາະ, ໜໍ່ບັກໃຫຍ່ເລີຍນະ, ຂາວຄັກປານຫຍັງ, ຕົ້ມແມ່ນຫວານຄັກເນາະ. ກໍຫາໄປເລື້ອຍໆ ກໍຈະພໍ້ມາເລື້ອຍໆເນາະ. ສຳລັບໜໍ່ນີ້ກໍແມ່ນພົ້ນຂຶ້ນມາແຕ່ດິນຍາວແລ້ວເນາະ, ແຕ່ວ່າກໍຍັງຂາວຢູ່ຄືເກົ່າເນາະ. ກໍຂຸດລົງໄປເພື່ອຈະໄດ້ໃຫ້ມັນຍາວໆອ່ອນໆເນາະ. ໜໍ່ໄມ້ບົງ ຊ່ວງນີ້ກໍຍັງພໍໄດ້ກິນເນາະ, ບໍ່ມີຄົນມາຫາ. ເຮົາກໍບໍ່ລໍຊ້າ ກໍລົງມາເລາະຢູ່ໃນແຄມຫ້ວຍເນາະ, ເພາະກໍໄດ້ກໍມີແຕ່ໜໍ່ຂາວໆເນາະ, ບ່ອນລະໜໍ່ສອງໜໍ່. ຊ່ວງນີ້ກໍເປັນເດືອນ 5 ເນາະ, ເຊິ່ງກໍຈະມີຝົນຕົກລົງມາໃນອາທິດກ່ອນ ຈຶ່ງເຮັດໃຫ້ໜໍ່ໄມ້ບົງມັນເກີດເນາະ. ມາເຈີໜໍ່ນີ້ກໍແຮ່ງໜໍ່ຂາວ ໜໍ່ໃຫຍ່ເນາະ. ສຳລັບ ໂອ້ຍ ກໍນີ້ສອງໜໍ່ເລີຍພີ່ນ້ອງ. ກໍນີ້ກໍແມ່ນພໍ້ຢູ່ສອງໜໍ່ເນາະ, ກໍຖືວ່າໝານສົມຄວນເດ້. ຢູ່ກໍໜຶ່ງມີສອງໜໍ່ ມີແຕ່ໜໍ່ຂາວໆເນາະ. ທາງນີ້ກໍແມ່ນໜໍ່ໄມ້ຄືກັນເນາະ, ເຊິ່ງເຮົາກໍບໍ່ລໍຊ້າເນາະ ມາຫາຜູ້ດຽວ. ສຳລັບໜໍ່ນີ້ກໍຊິແມ່ນຍາວແຕ່ດົນເຕີບແລ້ວເນາະ, ສີຂຽວ ເຫັນບໍ່? ໄດ້ເຄິ່ງຄຸແລ້ວເດ້ນີ້, ມີແຕ່ໜໍ່ຂາວໆເນາະ. ໝານໆ. ໂອ້ ມາເຈີໜໍ່ນີ້ແຮ່ງຄັກເລີຍພີ່ນ້ອງ, ກຳລັງພົ້ນຂຶ້ນມາແຕ່ໂນນຊາຍນີ້ເນາະ. ເຫັນບໍ່? ເຫັນແຕ່ຈອມແຫຼມໆ ມັນພົ້ນຂຶ້ນມາຈາກໂນນຊາຍເນາະ. ເອົາ ໂອ້ ພົ້ນຈາກດິນເລີຍ. ຫາວິທີກໍຂວັດລົງໄປເລິກໆ ເພື່ອຈະໄດ້ໜໍ່ໄມ້ສີຂາວໆອ່ອນໆ ໄປຕົ້ມມັນຈັ່ງແຊບເນາະ. ໃຊ້ສຽມເນາະ, ມືໜຶ່ງຖືໂທລະສັບ ມືໜຶ່ງກໍຖືສຽມເນາະ, ຢາກຫຍຸ້ງຍາກແດ່ໜ້ອຍໜຶ່ງເນາະ ສຳລັບການຖ່າຍຄັ້ງນີ້ເນາະ. ເຫັນບໍ່? ສີຂາວແບບນີ້ນີ້ ຕົ້ມນີ້ວ່າຫອມຫວານຂະໜາດເລີຍ. ນີ້ມາເຈີໜໍ່ນີ້ເນາະ, ຂາວຕັ້ງແຕ່ດິນລົງມາເລີຍເນາະ. ເຫັນຈອມມັນໂຜ່ຂຶ້ນປະມານນິ້ວມືໜຶ່ງນີ້ແຫຼະເນາະ. ກໍບໍ່ລໍຊ້າເນາະ, ຮອບນີ້ກໍແມ່ນປົງໂທລະສັບໄວ້ເນາະ, ປົງໂທລະສັບໄວ້ ເພື່ອຈະໄດ້ຮູບພາບງາມໆໃນການຖ່າຍຄັ້ງນີ້ເນາະ. ໃຊ້ສຽມຂຸດໆໆ ງັດທັງງັດ ງັດທັງງັດເນາະ, ຂຸດລົງໄປເລິກໆກ່ອນທີ່ຈະສັບເນາະ. ນີ້ ປົວລົງມາເນາະ. ສຳລັບໜໍ່ນີ້ກໍແມ່ນຂາວທີ່ສຸດແລ້ວເນາະ, ພໍດີຕົ້ມໄດ້ ຈືດໄວຂະໜາດເນາະ. ຫຼັງຈາກນັ້ນເຮົາກໍມາສະຫຼຸບເນາະ, ສຳລັບຜົນງານໃນມື້ນີ້ກໍແມ່ນເຄິ່ງຄຸເນາະ, ມີແຕ່ໜໍ່ໄມ້ບົງປ່າຂາວໆຫອມໆ, ເວລາຕົ້ມນີ້ອ່ອນຫວານເນາະ, ໃຊ້ເວລາຕົ້ມບໍ່ດົນ. ສຳລັບໜໍ່ໄມ້ແບບນີ້ ກໍຂໍຂອບໃຈສຳລັບຜູ້ຕິດຕາມ.